ເດີ FC ເບິດສູ່ຜູ້ສູ່ຄົນ ມາກິນຕຳຍົວໆ ເຄີຍໃໝ່ເດ້ ກິນເຄີຍໃໝ່. ເຄີຍໃໝ່ກິນຄັກເລີຍ ກິນໄຂ່ອອກ ໄຂ່ອອກ. ພີ່ນ້ອງເອີຍ ຕຳຊົ່ວເຂົ້າປຸ້ນ. ມື້ນີ້ຕຳເຂົ້າປຸ້ນກິນ ວ່າຊິຕຳໝາກຫຸ່ງ. ມັນຫຼາຍແລ້ວ ກິນແຕ່ເຂົ້າປຸ້ນນີ້ແຫຼະ. ນະ ເປັນຈັ່ງໃດ ກິນໝາກເລັ່ນຫຼາຍໆເດີ. ໃສ່ ເພາະວ່ານາຍຊິເຄາະໃສ່ ອັນນີ້ກິນບໍ່ໄດ້. ໂອເຄ ພີ່ນ້ອງ ເສັດສົມບູນ ກໍມີແຕ່ຕຽມໂຕລົງງານເດີ ມື້ນີ້ເດີ ກິນແລ້ວເດີ. ນີ້ເດ້ງານເຮົາ ຂະໜານນີ້ເດ້. ຢ່າພາໄປຂຸດເດ້ ຮ້ອນທ້ອງເດ້. ພີ່ນ້ອງ ເອົ້າ ເປີດຄລິບອີກ EP 2 ພີ່ນ້ອງເອີຍ ມື້ນີ້ ມາອັນນັ້ນ ນ້ອງບຸດສະບາຊື້ເຂົ້າປຸ້ນ ພີ່ນ້ອງເອີຍ ມາຕຳສູ່ນ້ອງຈັນທະນາ ຫຼືວ່ານ້ອງພິນ ນ້ອງທອຍນັ້ນ ພີ່ນ້ອງເອີຍ ຫຼືວ່າທີມງານ ມາກິນເຂົ້າຢູ່ນີ້ ພີ່ນ້ອງເອີຍ. ມາກິນເຂົ້າຢູ່ເຮືອນນ້ອງຈັນທະນາ ພີ່ນ້ອງ. ພຸ້ນ ທາງຊ່າງເພິ່ນກະເຮັດອັນນັ້ນ ພີ່ນ້ອງເອີຍ ຍັງຕັດຫຼັງຄາຢູ່ ພີ່ນ້ອງເອີຍ. ເພາະວ່າເພິ່ນຊິມຸງ ພີ່ນ້ອງເອີຍ ມຸງຫຼັງຄາ. ພຸ້ນ ພວກອ້າຍກະຢູ່ພຸ້ນ ພີ່ນ້ອງເອີຍ. ໂທ້ ຊິຂຸດຂະໜານ ແຕ່ວ່າຕ້ອງເຕີມພະລັງກ່ອນ ນ້ອງບຸດສະບາເນາະ. ພຸ້ນ ນ້ອງທອຍກະ ໂອ້ ໂທ້ ລ້າງສັງຫັ້ນ ໝາກເລັ່ນບໍ່? ເລັ່ນໝາກນາວ. ໂທ້ ສະບາຍດີເບິ່ງ. ໂທ້ ສະບາຍດີເດີ ແມ່ນ້ອງຈັນທະນາ ຢູ່ນອກພຸ້ນ ພີ່ນ້ອງເອີຍ. ໂອເຄ ພີ່ນ້ອງເອີຍ ເອົາ ຫັນໜ້າຕາທາງນີ້ ກ່ອນອື່ນກໍກາບທັກທາຍສະບາຍດີ ແລະ ສະຫວັດດີເດີ ພໍ່ແມ່ພີ່ນ້ອງໝົດສູ່ຜູ້ສູ່ຄົນ. ກໍຍິນດີຕ້ອນຮັບເຂົ້າສູ່ຊ່ອງບ່າວຊາຍ Channel ຄືເກົ່າຄືເດີມ ພີ່ນ້ອງເອີຍ. ເອົາ ເຄື່ອງມືຄົບຊຸດແລ້ວບໍ່ບັດນີ້? ເພາະວ່າຊິຕຳເຂົ້າປຸ້ນ ພີ່ນ້ອງເອີຍ ສູ່ທີມງານກິນ ຫຼືວ່າທີມງານທາງອ້າຍໆ ຫຼືວ່າເອື້ອຍໜູນາ ພີ່ນ້ອງເອີຍ. ອ້າຍບ່າວມິກ ມື້ນີ້ກິນສົ້ມຕຳ ກິນກັບເຂົ້າກໍໄດ້ ພີ່ນ້ອງເອີຍ ເພາະວ່າຕຳເຂົ້າປຸ້ນມັນກໍກິນກັບເຂົ້າກໍໄດ້ເນາະ ນ້ອງບຸດສະບາເນາະ. ເອົາ ເຜັດຫຼາຍກິນບໍ່ໝົດ ພໍແຫຼະ ພໍ ເຜັດໜ້ອຍ. ໂທ້ ຫາຢູ່ຕົ້ນໄມ້ ພີ່ນ້ອງເອີຍ ຕົ້ນຫຍັງເອີ້ນວ່າ ຕົ້ນໝາກລຳໄຍ ຕົ້ນໝາກລຳໄຍ ຕົ້ນໝາກລຳໄຍ. ເອົາ ໃຫ້ເຊຟເພິ່ນແນະນຳ ແນະນຳ ເອະ ອັນນັ້ນ ແນະນຳນ້ອງທອຍວ່າວິທີຕຳຫຍັງ ແນະນຳຫຍັງ. ແຕ່ນ້ອງພິນເພິ່ນຍັງຢູ່ນຳອ້າຍ ພີ່ນ້ອງເອີຍ ໄດ້ເອົານ້ຳມາໃສ່. ໂທ້ ນ້ອງ ເອົ້າ ຄືບໍ່ໃສ່ໄມ້ຖູ ເດ້ໄມ້ຖູ ນ້ອງບຸດສະບາ ໄມ້ຖູກໍເອົາມາຢູ່. ໂອ້ຍ ເກັບຫຼາຍໆໂລດ. ແຕ່ແທ້ ພໍແຕ່ເຮົາໃສ່ ບໍ່ມີແຫຼະ. ເປັນບໍ່ຂີ້ໄມ້ຖູຊັ້ນ? ບໍ່ຮູ້ ຈັກເປັນຫຼືບໍ່ແລ້ວ ເອົາມື ເປັນຫຼືບໍ່ ວ່າຊິຕຳເຂົ້າປຸ້ນ ແຕ່ວ່າທາງອ້າຍເພິ່ນຊື້ເຂົ້າປຸ້ນມາໃຫ້ນ້ອງ ກິນກັບບ່ວງເຕ ຈັນທະນາ ພີ່ນ້ອງເອີຍ. ຄືຊິເປັນຢູ່ຫຼາຍໆເທື່ອແລ້ວເດ້ ທຳອິດກໍບໍ່ຢາກເປັນ ວ່ານີ້ກໍຫຼາຍເທື່ອແລ້ວ ຊິບໍ່ເປັນບໍ່? ຈັກໜ້ອຍຈັ່ງໃສ່ໄປເດີ. ເອົາ ເອົາ ກິນ ກິນ. ນ້ອງບຸດສະບາຕຳສົ້ມ ພີ່ນ້ອງເອີຍ. ໂອ້ຍ ບ່າວມິກໄປລະ ກິນເຂົ້າປຸ້ນ. ຫິວເຂົ້າແຮງເນາະ ອົດໃຈບໍ່ໄຫວ ບ່າວມິກອົດໃຈບໍ່ໄຫວ ພີ່ນ້ອງເອີຍ. ຫິວເຂົ້າບໍ່ນີ້ ເຂົາຫິວເຂົ້າ ຫິວເຂົ້າ. ເອົາ ເອົາ ເຊຟນ້ອງບຸດສະບາ. ນ້ອງພິນໄປໃສ ນ້ອງພິນ? ອໍ ນ້ອງພິນບໍ່ຢາກ ມັນອາຍ. ບໍ່ວ່າມາເລື້ອຍໆ ຊິອາຍ ມາຈົນ ຫ້ອງອັນນັ້ນ ຮອຍລົດຈົນອັນນັ້ນ ຈົນທາງລົດເປັນຮອຍເນາະ ບ່າວມິກເນາະ. ແລ້ວອ້າຍບ່າວມິກແລ້ວບໍ່? ອ້າຍບ່າວມິກຈັກ ອ້າຍບ່າວມິກບໍ່ຈັກ. ອ້າວ ກິນ ກິນ. ນ້ອງຈັນທະນາ ແລ້ວກະນ້ອງອີ່ຫຍັງນີ້ ນ້ອງມີນາ ນ້ອງມີນາ ຫຼືວ່ານ້ອງທູນາບໍ? ນ້ອງມີນາ ນ້ອງຈັນທະນາ ເອົ້າ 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 ເກີດເຫດການບໍ່ຄາດຄິດ ເອົາມາໃສ່ນີ້ ເອົາມາຖອກນ້ຳໃສ່ນີ້ ເກີດເຫດການບໍ່ຄາດຝັນ ເອົາຖອກນ້ຳໃສ່ນີ້ ເອົາ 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 ລ້າງ ລ້າງ ໂອ້ຍ ນ້ອງພອຍ ເຂົ້າປຸ້ນແບບວ່າບໍ່ໄດ້ລວກໂລດນະ ປຸ້ນແບບຕຳເລີຍໂລດ ຕຳບໍ່ໄຫວ ເອົາໃສ່ຈອກເດີ ເດີນະ ໃສ່ຈອກ ເອົາ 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 ເອີ ໂທ້ ພາກັນກິນພີ່ນ້ອງເອີຍ ກິນກ່ອນ ກິນກ່ອນ ກິນແລ້ວຈຶ່ງລົງມືຂຸດຂະໜານ ແປງຂະໜານເດີ ກິນແລ້ວຈຶ່ງແປງຂະໜານ ໂທ້ ມາ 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 ພີ່ນ້ອງ ມື້ນີ້ຈຶ່ງໄດ້ມີຄລິບທີ່ວ່າມາກິນຢູ່ເຮືອນນ້ອງເພິ່ນພີ່ນ້ອງ ແຕ່ລະມື້ກໍຄືແມ່ນຊິໄດ້ອອກເມືອ ແຕ່ມື້ນີ້ກໍໄດ້ກິນຢູ່ທີ່ບ້ານນ້ອງຈັນທະນາພີ່ນ້ອງເອີຍ ນ້ອງປິນ ປ່ຽນບັນຍາກາດ ໂດຍ ປ່ຽນບັນຍາກາດ ຫຼືວ່າປ່ຽນໂມເມັນຊະ ເພາະວ່າຊິອອກໄປກໍບໍ່ມີນ້ຳມັນລົດຊິເຂົ້າມາອີກພີ່ນ້ອງເອີຍ ຖ້າມາຢູ່ນີ້ກໍປະຢັດນ້ຳມັນລົດ ນ້ຳມັນລາງອີກ ໄປອີກໜ້ອຍໜຶ່ງ ກໍບໍ່ຫຼາຍບໍ່ຫຼວງດອກພີ່ນ້ອງ ປະຢັດໜ້ອຍດຽວ ປະຢັດໜ້ອຍດຽວ ກໍຍັງດີກວ່າຊິອອກໄປເດ້ ໂດຍ ເອົາ ລົງມືພີ່ນ້ອງ ເຊຟນ້ອງບຸດສະບາ ເບິ່ງເດີນ້ອງຈັນທະນາເດີ ເປັນບໍ່ຕຳ ເບິ່ງນ້ອງບຸດສະບາຕຳ ນ້ອງບຸດສະບານີ້ເປັນເບິດ ແກງກໍເປັນ ແມ່ຄ້າ ເອີ ຊິໄປເປີດຮ້ານຕຳສົ້ມລະບັດນີ້ ເປັນແມ່ຄ້າອີກ ຊິໄປເປີດຮ້ານຕຳສົ້ມລະເດີ ເປັນແມ່ຄ້າ ເປັນພໍ່ຄ້າຕໍ່ໄປ ບໍ່ນະ ມັນຫຼາຍແລ້ວ ໝາກຫຸ່ງບໍ່ໃສ່ ມື້ນີ້ ມື້ໜ້າ ແຊບບໍ່? ກິນໝາກຫຸ່ງ ເອີ ຈັກໜ້ອຍ ໝົດບໍ່ກິນ ປະໄວ້ ປະໄວ້ກິນ ເອີ ປະໄວ້ຈັກໜ້ອຍກິນມື້ແລງ ຕອນແລງ ກິນຕອນແລງ ໂທ້ ບໍ່ສາຍນ້ຳລາຍແຕກເລີຍພີ່ນ້ອງເອີຍ ເອົາ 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 ເຊຟນ້ອງບຸດສະບາຕຳ ມັກຢູ່ບໍ່ຕຳເຂົ້າປຸ້ນ? ບັດອັນນີ້ອີ່ຫຍັງ ເອີ້ນວ່ານ້ຳແກງເຂົ້າປຸ້ນບໍ່? ເອີ້ນແນວໃດວະ? ໂຕນີ້ຕຳ ໂຕນີ້ເຂົ້າປຸ້ນ ແນວນັ້ນບໍ່? ເຂົ້າປຸ້ນກິນກັບນ້ຳແກງ ເຂົ້າປຸ້ນກິນກັບນ້ຳແກງ ເຂົ້າປຸ້ນກິນກັບນ້ຳແກງເນາະ ໂຕນີ້ມັນຕຳ ໂອ້ ຊິສະຫຼັບກັນແບບນັ້ນ ຕຳກັບແກງ ຢ່າ ຂ້ອຍເບິ່ງ ຄືມັນບໍ່ເຜັດ ມັນກິນ ມັນກິນ ແຕ່ໂຕນີ້ຕຳນີ້ບໍ່ເຜັດເດ້ ມື້ນີ້ໃສ່ໝາກເຜັດໜ້ອຍ ຂ້ອຍບອກວ່າ ໂຕນີ້ມັນເຜັດບໍ່? ບໍ່ເຜັດ ຄັນຕຳເຂົ້າປຸ້ນເຜັດນີ້ບໍ່ແຊບ ເອົາ ເອົາ ກິນ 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 ເອີ ກິນ ກິນ ເຮົາມາຢູ່ນີ້ ໄປເລີຍ ບັກອັນນີ້ກໍຊິໂທ ຮະ? ໂທ້ ເອີ ຈຳເປັນຈະບອກ ເອົາແລ້ວ ໂບກືມາບາດນີ້ ຈັບອອກແດ່ ບໍ່ມີ ມາຫຍັງອີກຢູ່ນີ້ນີ້ ໂອ້ ນ້ອງບຸດສະບາຕົກໃຈເບິດ ຈົນບໍ່ທັນເຫັນ ດີເດ້ໂບກືເນາະ ຄັນຂີ້ເຂັບນີ້ ຫ້ວຍ ບໍ່ເປັນຫຍັງ ເອີ ໂບກືນີ້ບໍ່ເປັນຫຍັງ ແຕ່ວ່າມັນອາເຍືອງ ອາເຍືອງຊື່ໆ ເອີ ນ້ອງບຸດສະບາເຮົາ ຢ້ານເລີຍບັດນີ້ ເອົ້າ ແມ່ຄ້າຕຳສົ້ມ ແມ່ຄ້າຕຳສົ້ມ ຕຳສົ້ມ ອັນນັ້ນເຫັນ ເພາະວ່ານັ້ນຢູ່ປ່າຢູ່ດົງເດ້ ນີ້ອີກໂຕໜຶ່ງ ເອົາແລ້ວ ເອົາແລ້ວ ມັນມາແນວໃດວະ? ແມ່ຄ້າຢ້ານບົງ ຫ້ວຍ ແມ່ຄ້າຕ້ອງຢ້ານແລ້ວເວົ້າບໍ່ຄືເວົ້າ ມັນກິນໝາກມ່ວງ ຕົວ ບົງກື ບົງກື ໄປ ໄປ ບໍ່ຢາກອັນນັ້ນ ພຸ້ນ ນ້ອງພິນມາແລ້ວ. ສະບາຍດີເດີ ບໍ່ເຫັນເດີ. ສະບາຍດີ ສະບາຍດີ ມາ ມາ ຈົນຕຳແລ້ວແຫຼະ ນ້ອງບຸດສະບາ. ເປັນຢູ່ບໍ່ຕຳເຂົ້າປຸ້ນ? ບໍ່ເຄີຍຫະ? ບໍ່ເຄີຍຕຳ. ເຄີຍເຮັດ ເຄີຍເຮັດ. ກິນເຄີຍບໍ່ຊັ້ນ? ກິນພັດເຄີຍອີກ. ໂອ້ ເຂົາຕຳໃຫ້ກິນເລີຍ. ຕຳໃຫ້ກິນ ໂອ້ ເອົາ ນັ່ງ ນັ່ງ ນັ່ງ. ທາງອີກທາງນີ້ ເຫັດປວກບໍ່? ໂອ້ຍ ດອກດຽວອີກພີ່ນ້ອງເອີຍ. ພໍກັນກິນຢູ່ບໍ່ເຮົາ? ເພນບໍ່? ພໍກິນຢູ່ບໍ່ເຮົາ? ພີ່ນ້ອງເອີຍ ບັນຍາກາດຢູ່ກົກໝາກລຳໄຍ ແຖວນາ ຄືຊິອັນນັ້ນຄັກ. ຮະ? ບໍ່ມີຫຍັງ ເພາະວ່າເຂົາເຈົ້າກິນເຂົ້າບ່າຍໆຢູ່. ບໍ່ແມ່ນເຂົ້າ. ເອົາ ເອົາ ບັດນີ້ ເອົາ ແນວໃດອີກບັດນີ້? ຈັ່ງໃດລົດຊາດນ້ອງບຸດສະບາ? ເອົາ ກິນຖ້ວຍດຽວ ເອົາ ກິນໃຫ້ໝົດ. ກິນຊ່ວຍນ້ອງ ອັນນັ້ນ ນ້ອງຈັນທະນາ. ປຸ້ນນ້ອງໃຫ້ເອື້ອຍກິນ ເອື້ອຍກໍມາກິນຢູ່ແລ້ວ. ອ້າຍຊື້ພີ່ນ້ອງເອີຍ ຊື້ບ່າວມິກນຳ. ບ່າວມິກຄົນດຽວ ຖ້ວຍດຽວ ກ້ຽງຕັບ. ໂອ້ ດຽວນີ້ກິນຫຼາຍນີ້. ຊວນນ້ອງກິນນຳ. ເລີ່ມກິນຫຼາຍນີ້. ບໍ່ເອີ້ນນ້ອງພິນນຳເນາະ. ແນວໃດບ່າວມິກ? ຫາຊິປ້ອນ. ໄປລະແມ່ຫັ້ນແຫຼະ ປ້ອນນ້ຳ. ມັນໝົດແລ້ວຈຶ່ງປ້ອນ. ໂອ້ ໂອ້ ພີ່ນ້ອງເອີຍ ມ່ວນບໍ່ມື້ນີ້ບໍ່? ໃຜມ່ວນຍົກມືຂຶ້ນ. ຖ້າມີສຽງເພງອາດຊິມ່ວນໜ້ອຍໜຶ່ງ. ເລີ່ມກິນຫຼາຍນີ້. ບ່າວມິກກິນຖ້ວຍໜຶ່ງ. ແຊບບໍ່ມິກ? ແຊບຈົນບໍ່ເອີ້ນນ້ອງພິນກິນນຳເນາະ. ໂອ້ຍ ບ່າວມິກຈັກແນວໃດຫວາ. ຈົນບໍ່ຢາກໃຫ້ນ້ອງກິນນຳ. ແນ່ນອນ ກ້າກິນນຳອ້າຍບໍ່ນັ້ນນີ້? ອ້າຍຊິປ້ອນ ກິນບໍ່? ກິນ. ປ້ອນກໍກິນ ບ່າວມິກ. ແນວໃດບາດນີ້ ເອົ້າ ມັນໝົດເດ້ ຊິເປັນປ້ອນ. ໃຫ້ຂ້ອຍກິນເຜີ້ນ. ແລ້ວມາສາ. ອ້າວ ເຜັດ. ນ້ອງທອຍນີ້ເຫັນຕຳເຂົ້າປຸ້ນຄືນ້ຳລາຍລະ ເກືອກ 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 ເກືອກ. ໃສ່ອັນນັ້ນກິນບໍ່? ເບິ່ງ ເອີ້ນພວກອ້າຍ. ມາເດີ ມາເດີ ມາເດີ. ຊ່າງກິນບໍ່ຊ່າງ? ເອົາຖ້ວຍມາເບິ່ງ. ບໍ່ມີຖ້ວຍເດ້ນີ້. ຖ້ວຍແບ່ງໃຫ້ຊ່າງໄປ. ນີ້ໆ ບ່າວມິກ ອັນນັ້ນ ສິດຖິ້ມ. ຖືກເລກແລ້ວເປັນລະ. ເອົາມາກັນກະຕາຂ້ອຍ ເລກ ເລກບົງຄືບໍ່ມີຂາຍ. ໂອ້ ໂທ້. ເກັບກັນເດີ. ເອົາບໍ່ຕິບເຂົ້າ? ເອົາບໍ່? ມາ ມາ ແບ່ງໃຫ້ຊ່າງອີກພີ່ນ້ອງເອີຍ. ແບ່ງໄດ້ແຕ່ວ່າໜ້ອຍ. ຮະ? ຖາມເບິ່ງຊ່າງເພິ່ນຊິກິນບໍ່ຕຳເຂົ້າປຸ້ນ? ກິນ ບໍ່ກິນ. ຊ່າງກໍໃສ່ເສື້ອດຳ. ລາວກິນບໍ່? ລາວກິນແຕ່ວ່າປາແດກອີກ. ເອ ສະບາຍດີເດີ. ເຊຟມາຊິມຕຳເຂົ້າປຸ້ນນ້ອງບຸດສະບາມື້ນີ້. ມາເດີ ມາຊິມ ເອົາຊິມກ່ອນ ເອົາຊິມກ່ອນ. ຊິມກ່ອນເດ້. ເອົາຊິມກ່ອນ. ລອງຊິມເບິ່ງ ເບິ່ງ ຊິມເບິ່ງ ລົດຊາດເປັນຈັ່ງໃດ ຄືຢູ່ບໍ່? ຄືຢູ່ບໍ່? ເປີດຮ້ານໄດ້ຢູ່ບໍ່? ບໍ່ໄດ້ນະ ມັນບໍ່ມີນ້ຳ ມັນແຄນນ້ຳ ມັນບໍ່ມີນ້ຳເນາະ. ຢູ່ຮ້ານນີ້ເຂົາຕ້ອງໃສ່ນ້ຳ ມັນມີນ້ຳຫຼາຍ ແຕ່ນີ້ນ້ຳມັນບໍ່ຫຼາຍ ເປີດບໍ່ໄດ້. ສຸດຍອດ. ຜ່ານ ແບ່ງແມ່ ຜ່ານ ຜ່ານ ແບ່ງແມ່. ຫາທີ່ນັ່ງກ່ອນພີ່ນ້ອງເອີຍ ເຈັບທ້ອງ. ເປັນຈັ່ງໃດ ເຜັດບໍ່? ເຜັດນະ. ໃຫ້ຊ່າງນຳແດ່ ລະຈອກມາເບິ່ງ ແບ່ງໃຫ້ຊ່າງແດ່ເດີພີ່ນ້ອງເດີ. ທາງອ້າຍລົງເພິ່ນບໍ່ກິນພີ່ນ້ອງເອີຍ. ບ່າວມິກກໍບໍ່ກິນເນາະ. ເບິ່ງກ່ອນ. ອີ່ມລະເດ້ ກິນເຂົ້າປຸ້ນ. ແຊບກວ່າສະໝັກ. ໄປ ໄປໃຫ້ຊ່າງໄປ. ໄປເອົາໄປໃຫ້ຊ່າງ ໄປ. ບ່າວມິກວ່າຊິໄປ. ບ່າວມິກໄປກໍໄດ້. ໃຫ້ກໍໄດ້ຈ້ະ. ໃຫ້ນ້ອງທອຍນັ່ງ. ແມ່ນາ ບໍ່ໃສ່ ບໍ່ກິນບໍ່? ມາເດີ ມາ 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 ມາເດີ FC ມາກິນຕຳເຂົ້າປຸ້ນ. ເອີ້ນ FC ເບິ່ງ. ເດີ ເດີ ມາເດີ. ນ້ອງພິນ ນ້ອງຈັນທະນາ ເອີ້ນ FC ເບິ່ງ. ມາອີ່ຫຼ້າ ກິນນຳກັນ. ເປັນບໍ່ເອີ້ນ? ຍາວ ໆ. ໂອ້ ຄືນັ່ງ ຄືຢືນເລີຍວ່າ. ນ້ອງສັງເພິ່ນນີ້ ນ້ອງ ມີນາ. ມາເດີ FC ນ້ອງມີນາ ລົງມາກິນສົ້ມນຳກັນ ຂ້ອຍຍັງບໍ່ຈົບ. ເດີກິນນະ. ບໍ່ ນ້ອງຈັນທະນາ. ເອີ້ນຕິ ເອີ້ນ FC ເດ້ ມາກິນນຳກັນ. ອ້າຍຫຍັງ? ໃສ່ໄມ້ໂທໝົດແລ້ວບໍ່? ມານ້ອງພິນມາ. ແຊບ. ພໍລະກິນເດີ ແຊບ ເຜັດເດີ. ພໍດີ ບໍ່ເຜັດ ພໍດີ. ເຜັດນີ້ບໍ່ແຊບເດີ ເຜັດ. ມາເດີພໍ່ແມ່ພີ່ນ້ອງເດີ FC ເບິດສູ່ຜູ້ສູ່ຄົນ ມາກິນຕຳຍົວໆ. ເຄີຍໃໝ່ເດ້ ກິນເຄີຍໃໝ່. ເຄີຍໃໝ່ກິນອີກຄັກ. ກິນເຄີຍອອກ ເຄີຍອອກ. ບໍ່ເຜັດ ກິນໄດ້ຫຼາຍໂລດ. ແຊບ. ແຊບ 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 ແຊບ. ເພິ່ນເຮັດເຜັດ. ແຊບ. ຍົກໂປ້. ຍົກໂປ້. ຍົກເບິ່ງໂປ້. ເປັນບໍ່ຍົກໂປ້? ຍົກໂປ້ເບິ່ງ. ແຕ່ມື້ວານນີ້ກໍຍົກໂປ້. ຍົກໂປ້ຄູ່ມື້. ຕຳຫົວຊິໄທກໍຍົກໂປ້ວ່າ. ຕຳແລ້ວກໍຍົກໂປ້. ຂອງມັກໄດ໋ນີ້ພີ່ນ້ອງເອີຍ ຕຳຊົ່ວເຂົ້າປຸ້ນ. ມື້ນີ້ຕຳເຂົ້າປຸ້ນກິນ ວ່າຊິຕຳໝາກຫຸ່ງ. ມັນຫຼາຍແຫຼະ ກິນແຕ່ເຂົ້າປຸ້ນນີ້ແຫຼະ ນະ. ເປັນຈັ່ງໃດ? ຄືເປັນເນາະ ໃສ່ໄມ້ຖົ່ວ. ເປັນບໍ່? ເປັນແຫຼະ. ນ້ອງມີນາເພິ່ນກິນບໍ່? ອໍ ມັນເຜັດ. ກິນອີ່ມແລ້ວ. ກິນອີ່ມລະ ມີນາ ມັນກໍຊິກິນ. ໂອ້ ມື້ໜ້າຊິໄດ້ຕຳເຂົ້າປຸ້ນຄູ່ມື້ແລ້ວ. ຕຳເຂົ້າປຸ້ນຄູ່ມື້ ຄູ່ມື້. ບໍ່ເບື່ອບໍ່? ຫຼືວ່າມັນເປັນຍ້ອນເຮົາຫິວເຂົ້າ? ເບື່ອ ມັນແຊບ. ເປັນຍ້ອນຫິວເຂົ້າ ບໍ່ຈັກກິນຫຍັງກໍແຊບ. ບໍ່ ມັນແຊບ. ຖ້ານ້ອງບຸດສະບາຕຳແຊບ. ຕຳຢູ່ບ້ານນີ້ 3 ໂລໝົດກ່ອນ. ໃຜເລັ່ງລົດບໍ່? ນ້ອງມີນາ. ເພິ່ນເລັ່ງຄັນເລັ່ງວ່າໃຫ້ກິນໄວໆເດີ ເພິ່ນວ່າ. ລະວັງກາຍທາງໂຄ້ງເດ້ ເລັ່ງບໍ່ຫວຍ. ໂຕນີ້ໂລໜຶ່ງ. ອີເປື່ອນ. ກິນໝາກເລັ່ນຫຼາຍໆເດີ. ໃສ່ ເພາະວ່ານາຍຊິເຊາະໃສ່. ອັນນີ້ກິນບໍ່ໄດ້ ເກືອມັນ. ໃຊ່ ບໍ່ ໃຊ່ ເພິ່ນບໍ່ກິນເນາະ. ໃຫ້ຊ່າງໂຕຢູ່ຕະຫັ້ນກິນ. ຢາກກິນກໍກິນ. ຍຳ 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 ຍຳ. ແປັບດຽວເບິດ. ແປັບດຽວ. ມັນບໍ່ເຜັດ ເພິ່ນກິນໄດ້ຕິ ມັນເຜັດກິນບໍ່ໄດ້. ຍາດກັນໂລດ. ຍາດກັນໂລດເດີ ມັນຈຶ່ງແຊບ. ມີເມົາ ມີເມົາ ມີເມົາ. ຖ້າບໍ່ຍາດກັນບໍ່ແຊບໃດ໋. ມັນກິນບໍ່ໄດ້ຕອນນີ້. ໃຜ? ເຈົ້າບໍ່? ແມ່ນ. ເປັນຫຍັງ? ບໍ່ມັກ ບໍ່ມັກບໍ່? ແຕ່ຊື້ໄດ້ມາໃສ່ ຕຳນີ້ບໍ່ຂາດ ໃສ່ເຄື່ອງກິນນີ້ບໍ່ກິນ. ມາເດີພີ່ນ້ອງເດີ. ບໍ່ມັກ. ດົນໆເທື່ອອາດຊິເຫັນຮ່ວມພາແບບນີ້ພີ່ນ້ອງ. ຖ້າບໍ່ມີຊ່ອງຢູທູບກໍຄືຊິບໍ່ໄດ້ມາຫາເຫັນໜ້າກັນ. ພົມລິຂິດ. ຮູ້ຈັກກັນນະ. ຖ້າບໍ່ໄດ້ເປັນ ສະພານບຸນກໍຄືຊິບໍ່ໄດ້ມາຖ່າຍນ້ອງພິນ ນ້ອງຈັນທະນາ ພີ່ນ້ອງເອີຍ ເພາະວ່າກໍເຄີຍຜ່ານມາຢູ່ ກາຍໄປເລີຍ ຊ່ວງນັ້ນບໍ່ໄດ້ເຮັດຊ່ອງຢູທູບ ເພາະວ່າຊ່ວງນັ້ນບໍ່ໄດ້ໄປນຳສາຍຢູທູບເດ້ ໄປສາຍຮົ້ວສາຍສວນ ສາຍເຟືອນຟອກເຟືອນມັນ ເຊົ້າມາປ່ຽນເຄື່ອງໄປສວນ. ເອົາ ພີ່ນ້ອງເອີຍ ຕອນນີ້ກໍຄືເຫຼືອແຕ່ກະຖາດແດງ ຄືປະແລ້ວວ່າຊິຂີບໃຫ້ ໄດ້ບໍ່? ນີ້ ອັນນີ້ມັນເຂົ້ານີ້ ຄຸຍໃສ່ ນີ້ ແບບນີ້ມັນເຂົ້າເລີຍນີ້ ແບບນີ້ ນີ້ ຄືບໍ່ໃສ່ຈອກກິນ? ຍົກເລີຍບໍ່? ຍົກເລີຍ ໃສ່ແດ່ ແຕ່ວ່າບໍ່ປວດໃສ່ນ້ອງພິນເນາະ. ປວດພໍດີ ປວດໃສ່ນ້ອງພິນ. ແຊບຢູ່ບໍ່ນ້ອງພິນ? ແຊບ. ນ້ອງຈັນທະນາແຊບຢູ່ບໍ່? ແຊບ. ເຄີຍບໍ່ກິນ? ເນາະ ຊ່ຳນີ້ ບໍ່ເຄີຍ. ນ້ອງຕຳມັນເຜັດ ແບບມັກເຜັດ. ເທື່ອໜຶ່ງມີໝູ່ເພິ່ນຕຳກໍຂໍກິນ. ແຊບບໍ່? ແຊບບໍ່? ໂຕນີ້ກັບໂຕນັ້ນໂຕໃດແຊບ? ສ່ຳກັນ. ອ້າວ ຄັນວ່າສ່ຳກັນບໍ່ໄດ້ແລ້ວ. ເປີດຮ້ານບໍ່ໄດ້ແລ້ວ. ເປີດຮ້ານບໍ່ໄດ້ແລ້ວ ນ້ອງບຸດສະບາ. ນ້ຳໂຕນີ້ມັນຊິກິນ. ມີອັນນັ້ນຕອນປ່ຽນ ໂອ້ຍ ກ້ຽງໝົດ. ແນວໃດນ້ອງທອຍ? ແຊບ ຍົກໂປະເລີຍ. ນີ້ ອັນນີ້ແຮງແຊບ. ເຮຍຊະ ເຮຍຊາຍ ພີ່ນ້ອງເອີຍ. ຕຳໝາກສິບເລີຍພີ່ນ້ອງ ຕຳໝາກສິບເລີຍນ້ອງຈັນທະນາ. ສົມມຸດວ່າ ຖ້າສົມມຸດວ່າບໍ່ແຊບເດ ຖ້າບໍ່ແຊບເດ? ບໍ່ແຊບບໍ່ກິນ. ບໍ່ແຊບບໍ່ກິນ. ນີ້ແຊບເນາະ ຈຶ່ງກິນເນາະ. ແຊບແລ້ວຈຶ່ງກິນ ເອົາ ຈົນໝົດເນາະ. ເອີ ໂທ້ ພີ່ນ້ອງເອີຍ ມື້ອື່ນຢາກກິນຫຍັງອີກມື້ອື່ນ? ວ່າຕຳເຂົ້າປຸ້ນຄູ່ມື້ພໍດີແລ້ວເບື່ອ. ເບື່ອກິນເຂົ້າປຸ້ນ. ເອົາຕຳໝາກຫຸ່ງອີກ. ນີ້ເດ້ໝາກຫຸ່ງ. ມື້ອື່ນຕຳໝາກຫຸ່ງ. ມະລະກໍ ບໍ່ແມ່ນໝາກຫຸ່ງເດີພີ່ນ້ອງເດີ. ໃຜບອກມະລະກໍ? ມະລະກໍ. ໂອເຄພີ່ນ້ອງ ເສັດສົມບູນ ກໍມີແຕ່ຕຽມໂຕລົງງານເດີ ມື້ນີ້ເດີ ກິນແລ້ວເດີ. ນີ້ເດ້ງານເຮົາ ຂະໜານນີ້ເດ້. ເອີ ຈະພາໄປຂຸດເດ້ ຮ້ອນທ້ອງເດ້. ໂອ້ຍ ດຸເອົາແລ້ວ ນ້ອງຈັນທະນາອອກລິດແລ້ວບັດນີ້ ກິນປຶບອອກລິດເລີຍນ້ອງຈັນທະນາ. ໂອ້ໂທ້ ມາ ຊິຈົບຄລິບແລ້ວພີ່ນ້ອງເອີຍ ມື້ນີ້ກໍ ເວົ້າບັກຫຼາຍໆ ສຸດທ້າຍບໍ່ໄດ້ເປີດໄມ. ພີ່ນ້ອງເອີຍ ໄມ້ເບິດແລ້ວ ຂອງນ້ອງບຸດສະບາ ໄມ້ເບິດ ຍັງເຫຼືອໄມ້ບ່າວສາຍ ໄມ້ບ່າວສາຍກັບແດງ ບໍ່ໄດ້ສາ ຈັກຊິໄດ້ຍິນຫຼືບໍ່ພີ່ນ້ອງ ມັນແດງນີ້. ກໍຊິຈົບໄປພຽງເທົ່ານີ້ກ່ອນພີ່ນ້ອງເອີຍ ກໍຊິເຮັດພາລະກິດຕໍ່ຂຸດຂະໜານພີ່ນ້ອງເອີຍ. ອັນນີ້ກໍເປັນຄລິບທີ່ວ່າກິນເຂົ້າປຸ້ນ ປຸ້ນ ນ້ອງຈັນທະນາຍັງບໍ່ອີ່ມ ບໍ່ອີ່ມບໍ່? ກວດເອົາອີກ ໂອ້ໂທ້. ໂອເຄພີ່ນ້ອງ ກໍຄລິບນີ້ກໍຊິຈົບພຽງເທົ່ານີ້ກ່ອນພີ່ນ້ອງ. ຂໍອວຍພອນໃຫ້ FC ທຸກທ່ານ ຈົ່ງມີແຕ່ຄວາມສຸກຄວາມຈະເລີນ ປາດຖະໜາສິ່ງໃດກໍຂໍໃຫ້ໄດ້ສິ່ງນັ້ນ ດົມປາດຖະໜາ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ ໃຫ້ລ່ຳໃຫ້ລວຍເບິດສູ່ຜູ້ສູ່ຄົນເດີພີ່ນ້ອງເດີ. ຢູ່ດີມີແຮງພີ່ນ້ອງ. ໄປ ພົບພໍ້ກັນໃໝ່ EP ໜ້າພີ່ນ້ອງ. ຄລິບນີ້ຂໍກ່າວຄຳວ່າສະບາຍດີເດີພີ່ນ້ອງເດີ. ບາຍພີ່ນ້ອງ ຢູ່ດີມີແຮງ ບາຍບາຍພີ່ນ້ອງ. ໄປ ບາຍບາຍ ບາຍບາຍ ບາຍບາຍ. ໂທ້.